ໂອ້ໂຫ ທັບຜ້າໃບສີຟ້າ ແມນເຊສເຕີ ຊິຕີ ໂຊຟອມໂຄດແຈ່ມ ເປີດບ້ານສຽນຊະນະທາງຝັ່ງປືນໃຫຍ່ອາເຊນອລ ດ້ວຍສະກໍ 2 ປະຕູຕໍ່ 1 ໃນສຶກພຣີເມຍລີກ. ໂອ້ໂຫ ສຸດໆ ຈິງໆ ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ໄລ່ບີ້ຈ່າຝູງຢ່າງປືນໃຫຍ່ອາເຊນອລ ເຫຼືອພຽງ 3 ຄະແນນ ແຕ່ວ່າພວກເຂົາແຂ່ງໜ້ອຍກວ່າໜຶ່ງນັດ. ໂອ້ໂຫ ສຸດໆ ຈິງໆ ເຮືອໃບສີຟ້າ ແມນເຊສເຕີ ຊິຕີ. ໂດຍໃນເກມນີ້ເລີ່ມເກມມາໄດ້ພຽງ 16 ນາທີ ທາງຝັ່ງເຈົ້າຖິ່ນຢ່າງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ກໍໄດ້ເຮ ຈາກທາງຝັ່ງນູເນສ ແອັດຊິດໃຫ້ທາງຝັ່ງເຊີກີ ຊັດເຂົ້າໄປ ທຳໃຫ້ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ອອກນຳທາງຝັ່ງປືນໃຫຍ່ອາເຊນອລ ດ້ວຍສະກໍ 1 ປະຕູຕໍ່ 0 ໃນນາທີ 16. ໂອ້ໂຫ ສຸດໆ ຈິງໆ ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ. ແຕ່ຖັດມາອີກ 2 ນາທີ ທາງຝັ່ງປືນໃຫຍ່ອາເຊນອລ ກໍໄດ້ເຮຈາກທາງຝັ່ງຄາຍ ຮາເວີດ ຊັດເຂົ້າໄປ ທຳໃຫ້ທາງຝັ່ງປືນໃຫຍ່ອາເຊນອລ ຕາມຕີສະເໝີທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ດ້ວຍສະກໍ 1 ປະຕູຕໍ່ 1 ໃນນາທີ 18. ໂອ້ໂຫ ສຸດໆ ຈິງໆ ທາງຝັ່ງປືນໃຫຍ່ອາເຊນອລ ຕາມຫຼັງແຄ່ 2 ນາທີ ພວກເຂົາກໍຕາມຕີສະເໝີ. ຫຼັງຈາກນັ້ນໃນຄຶ່ງແລກກໍບໍ່ມີທີມໃດທຳປະຕູໄດ້ເພີ່ມ ທຳໃຫ້ຈົບລົງດ້ວຍຜົນສະເໝີກັນທີ່ 1 ປະຕູຕໍ່ 1 ໃນ 45 ນາທີແລກ. ມາຕໍ່ໃນຄຶ່ງຫຼັງ ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ກໍພະຍາຍາມຄອງບອນ ແລະ ບຸກບີ້ຂະຢີ້ທາງຝັ່ງປືນໃຫຍ່ອາເຊນອລ. ພໍນາທີ 65 ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ກໍໄດ້ເຮຈາກທາງຝັ່ງເອີລິງ ຮາແລນ ຊັດເຂົ້າໄປ ທຳໃຫ້ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ອອກນຳທາງຝັ່ງປືນໃຫຍ່ອີກຄັ້ງດ້ວຍສະກໍ 2 ປະຕູຕໍ່ 1 ໃນນາທີ 65. ໂອ້ໂຫ ສຸດໆ ຈິງໆ ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ. ຫຼັງຈາກນັ້ນທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ກໍພະຍາຍາມຄອງບອນ ແລະ ປິດເກມໄປໃນໂຕ. ໂອ້ໂຫ ສຸດໆ ຈິງໆ ທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ໃນເກມນີ້ພວກເຂົາໂຊເກົາເລີຍ ພາຍໃຕ້ການຄຸມທັບຂອງທາງຝັ່ງເປັບ ກວາດີໂອລາ. ໂອ້ໂຫ ສຸດໆ ຈິງໆ. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ເປີດບ້ານສຽນຊະນະທາງຝັ່ງປືນໃຫຍ່ອາເຊນອລ ດ້ວຍສະກໍ 2 ປະຕູຕໍ່ 1 ໃນສຶກພຣີເມຍລີກ. ໂອ້ໂຫ ສຸດໆ ຈິງໆ ທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ເກັບ 3 ຄະແນນໄດ້ສຳເລັດໃນເກມທີ່ສຳຄັນແບບນີ້. ໂອ້ໂຫ ສຸດໆ ຈິງໆ. ເຊິ່ງໃນເວລານີ້ທາງຝັ່ງທັບຜ້າໃບສີຟ້າ ແມນເຊສເຕີ ຊິຕີ ລັ້ງຢູ່ໃນອັນດັບທີ 2 ຂອງຕາຕະລາງສຶກພຣີເມຍລີກ ເຊິ່ງພວກເຂົາຕາມຫຼັງທາງຝັ່ງປືນໃຫຍ່ອາເຊນອລ ທີ່ເປັນຈ່າຝູງສຶກພຣີເມຍລີກໃນເວລານີ້ເຫຼືອພຽງ 3 ຄະແນນ. ແຕ່ວ່າທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ແຂ່ງໜ້ອຍກວ່າໜຶ່ງນັດ. ຖ້າວ່າພວກເຂົາສາມາດເກັບໄຊຊະນະໄດ້ໃນເກມຕົກຄ້າງ ທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ມີໂອກາດຈະທະຍານຂຶ້ນລັ້ງຈ່າຝູງຂອງສຶກພຣີເມຍລີກ. ໂອ້ໂຫ ໂຄ້ງສຸດທ້າຍທາງຝັ່ງປືນໃຫຍ່ອາເຊນອລ ແພ້ສອງເກມຕິດແລ້ວ ຫຼັງຈາກທີ່ແພ້ທາງຝັ່ງບອນມັດ ແລະ ບຸກມາພ່າຍແພ້ຕໍ່ເຮືອໃບສີຟ້າ ແມນເຊສເຕີ ຊິຕີ ເຊິ່ງສອງເກມລ່າສຸດທາງຝັ່ງປືນໃຫຍ່ອາເຊນອລ ບໍ່ສາມາດເກັບແຕ້ມໄດ້ເລີຍ. ໂອ້ໂຫ ສຸດໆ ຈິງໆ. ແຕ່ກົງກັນຂ້າມກັບທາງຝັ່ງເຮືອໃບສີຟ້າ ແມນເຊສເຕີ ຊິຕີ ທີ່ໃນໂຄ້ງສຸດທ້າຍນີ້ພວກເຂົາມັກທຳໄດ້ດີ ແລະ ເກັບແຕ້ມທີ່ສຳຄັນໄດ້ສຳເລັດ.